ໄດ້ບໍ່ແມ່ຕູ້? ໄດ້ຢູ່ ພໍແກງ. ຮະ? ວ້າເດ້ ຂະໜາດໄປແປັບດຽວໜຶ່ງເນາະ ສອງເທົ່າ ກໍເລີຍຈະແກງ ແມ່ຂອງແມ່ພໍ່ຕູ້ມີເອົາຫຼາຍເນາະ. ເອົາພໍແກງຢ່າແລ້ວ. ໜໍ່ຂາວກໍມີເນາະ. ໜໍ່ໄມ້ບົງ ໜໍ່ໄມ້ບົງ ແຊບເນາະ ພໍ່ຕູ້ແກງໜໍ່ໄມ້ບົງ. ໜໍ່ໄມ້ບົງທາງນີ້ຍັງມີຢູ່ເນາະ. ຫຼາຍໃດ໋ ນີ້ເດ້ນີ້ ໜໍ່ໄມ້ບົງນີ້ ໂອ້ ໃຫຍ່ຊ່ຳໃນຖຽງນີ້ຢູ່ພຸ້ນ. ຂອງພໍ່ຕູ້ກໍກຳລັງອອກເນາະ ແມ່ຕູ້ບໍ່ໄດ້ຢາກເມືອດິນບ້ານບໍ່? ຈັກແລ້ວ ບໍ່ໄດ້ຍິນລາວເວົ້າໃດ໋. ຢູ່ນີ້ແຕ່ວ່າລາວບໍ່ຢາກເມືອເນາະ. ເອົາ ໝໍນີ້ໂທມາ ອາໂລ ແນວໃດ? ໂອ້ຍ ສາຍແຕ່ເຊົ້າພຸ້ນ. ສາຍແຕ່ເຊົ້າພຸ້ນ ໂທຫາໂຕບໍ່ຕິດເລີຍ ໂທຫາໂຕບໍ່ຕິດເລີຍ ໂທຫາເມຍໂຕເຊົ້ານີ້ນັ້ນ. ຮອດໃສແຫຼະ? ຊິໄປກິນແກງໜໍ່ໄມ້ຢູ່ພຸ້ນບໍ່? ເຕັງກໍຊິແກງໜໍ່ໄມ້ຄືກັນແຫຼະ ເມຍເຕັງກໍລົງໄປຫາໜໍ່ໄມ້ນີ້. ໜໍ່ໄມ້ໃນເຮືອນເຂົາຫັ້ນເນາະ. ເຫັນແລ້ວນະ ກໍເຫັນແລ້ວນະ ກໍໜໍ່ໄມ້ເຫັນແລ້ວແຫຼະ. ເອົ້າ ໄດ້ເຫັດກະຕຸ່ນເນາະເຮີ້ຍ. ເຕັງກໍມີຢູ່ດອກ ຄັນຫານະ ນຳຮົ້ວນີ້ບຶດ ຮົ້ວນານີ້ ບໍ່ໄດ້ໃຫ້ນາຍນີ້ໄປຫາ ຫາຕາມແຖວພຽງພອກມີນັ້ນ ມັນເກີດຢູ່ໃນຮົ້ວດອກ ເຂົາໄມ້ເມືອດ ໄມ້ອັນນັ້ນມາເຮັດຮົ້ວ ມັນເກີດ. ເດີນາ ເຕັງບໍ່ກິນຜັກຂີ້ແຍະນັ້ນ ຜັກຂີ້ແຍະ ຜັກຂີ້ແຍະ ຜັກຂະເຕັງບໍ່ກິນ. ບໍ່ໄດ້ ບໍ່ໄດ້ດຳນານະ ນ້ຳຂຸກເລີຍນະ. ຜັກຂີ້ແຍະກິນຢູ່. ຄືລົງມືບໍ່? ຂິວເຕັງບໍ່ໃຊ່ ບໍ່ກິນໄດ໋. ເບິ່ງນີ້ ແກງໜໍ່ໄມ້ນີ້ ບໍ່ແມ່ນຄະລຳໄດ໋ ເຕັງບໍ່ກິນໂລດ. ຮິດຈ້າ ແມ່ຈ້າ. ບໍ່ມີບໍ່? ບໍ່ມີຖ່ານນັ້ນ. ລົກໂລດ ລົກຫຍ້າແລ້ວ ແລ້ວເຜົາແດ່ເດີເຮີ້ຍ. ເຜົາແດ່ ເອົາມາໃຫ້ດັງແດ່ ເຕັງໂລດ ດັງຟືນດຽວນີ້ນະ ຄວັນອຸກຄວັນເອົາຢູ່ດຽວນີ້ນະ. ບໍ່ ຄັນໄດ້ໄປຫ້ວຍເມົານັ້ນ ກໍຊິຊື້ເອົາດອກ ເຮືອນເຂົາອັນນີ້ ເຂົາຂາຍ ເຮືອນເຂົາອີຜິດກໍມີ ຫາກບໍ່ໄດ້ສູ່ໄປເອົາດອກ ເຮືອນອີຜິດນະ ໄປແລ້ວເຂົາບໍ່ເອົາເງິນ. ເຂົາຊື້ຢູ່ ຊື້ນັ້ນ ບໍ່ແມ່ນເຂົາເຜົາເອງເດ້ ກໍແບບບັກກີ້ນັ້ນແຫຼະ ບັກກີ້ບັກຫຍັງຢູ່ລູກອີລັດນັ້ນ ກໍໄປກໍເອົາໂລດແຫຼະນັ້ນ ມັນບໍ່ມີ ບັກເຈື່ອຍນັ້ນ ບໍ່ຍາກ ບັກເຈື່ອຍນັ້ນ ຄັນວ່າມັນເຜົາ ເທົ່ານີ້ລະ. ຫາກໍເມືອກີ້ນີ້ ໝໍນີ້ກັບເມຍ. ຄົນເລີປະຕູ. ຮະ? ຄົນເລີມານະ. ເອົາ ຄົນບ້ານຫ້ວຍເມົາເດ້. ລູກຮັກປະຕູນະ. ມັນເຂົາມາ ອັນ ມາເອົາໄມ້ນຳນີ້ແຫຼະ ນຳເຖົ້າໃນເຮືອນນີ້. ຫາກໄມ້ອັນນີ້ນະ ອັນເມຍໝໍນີ້ມັນເປັນຜີ ອັນ ບໍ່ແມ່ນຜີດອກ ເປັນຜີບໍ່ ຜີສະບາຍເຂົາຮ້ອງ ໃສ່ແຂນນີ້ ເປັນຕູບເປັນຕູບໄປ ບໍ່ໄດ້ເຈັບບໍ່ໄດ້ຫຍັງໃດ. ແລະລາວບັດຮູ້ຈັກແນວອັນຫາກໄມ້ໃສ່ນີ້ ລາວໂທໃຫ້ຕຸເພິ່ນມາເອົາ. ໂອ້ ໂອ້ ແມ່ຕູ້ເພິ່ນກະຮູ້ກ່ຽວກັບທາງນີ້ນຳບໍ່ຕູ້? ຍັງຮູ້ຈັກໃດ. ຈັກແມ່ນຫຍັງແດ່ກໍລາວ ຫຼາຍແນວຢູ່ເດ້ ລາວຮູ້ຈັກກັນໃດ. ໂອ້ ເປັນຕັບນີ້ ຕັບ ແຕ່ວ່າຕັບບໍ່ທັນໄດ້ເປັນແຮງຫຼາຍນີ້ ລາວກໍປົວໄດ້. ໂອ້ ໂອ້ ເພິ່ນກໍເປັນອັນໝໍຂອງເພິ່ນເນາະ. ຈັກແມ່ນຫຍັງແດ່ ລາວຫຼາຍແນວຢູ່ດອກ. ເກັ່ງເດ້ແມ່ຕູ້ນີ້ກະ. ຫຼາຍແນວຢູ່ເດ້ລາວເປັນ. ເລື່ອງຮາກໄມ້ຄືກັນກັບຜູ້ນີ້ນັ້ນ ລາວມາເບິ່ງ ເອົາ ຜູ້ນັ້ນເອົາມາໃຫ້ເບິ່ງ ລາວຜີສະບາຍ ຜີສະບາຍລາວ ຍັງບໍ່ເຈັບໃດ໋. ຕີເປົາໂປນີ້ກໍບໍ່ເຈັບ. ຜີສະບາຍ ຜີສະບາຍມີເຈັບເນາະ. ຫາກແຕ່ເກົ່ານະ ຜີສະບາຍນະ ມັນເປັນແຕ່ໜ້າຜາກ 3 ປີແລ້ວມັນແຕກແລ້ວຕາຍ. ບໍ່ ເອົາ ຊ່າງວ່າແທ້ພໍ່ຕູ້. ເປັນແຕ່ໜ້າຜາກ ອັນນີ້ແບບວ່າເປັນແຕ່ແຂນ. ໂອ້ ຖ້າວ່າເຮົາປົວເຊົາແລ້ວມັນກະບໍ່ເປັນອີກບໍ່ຕູ້? ບໍ່ແລ້ວ ປົວເຊົາແລ້ວມັນກະຊີດແລ້ວມັນກະເຊົາແລ້ວ. ເຊົາເລີຍເນາະ. ໂອ້ ຄືກັນກັບອັນຜີອັນ ມັນເປັນໃສ່ກົ້ນ ໃສ່ແຂ້ງ ໃສ່ຂາ ໃສ່ຫຍັງກໍຕາມ ມັນເຈັບນັ້ນ ບໍ່ໄດ້ຍາກອັນນີ້. ເອົາຮາກອັນນັ້ນ ຮາກຫຍັງກໍລືມແລ້ວ ກັບໝາກຂຽບ ໝາກຂຽບຫຼອດ ຄົນໃສ່ກະເຊົາ. ສົມມຸດວ່າມັນທັນໄດ້ແຕກເນາະ ໝາກຂຽບນີ້ ມັນບໍ່ທັນແຕກ ມັນຈຸ່ມຢູ່ ມັນກຳລັງເຈັບ ມັນມາຮ້ອນນີ້ ຄົນໃສ່ຄາວດຽວແຕກໂລດ. ໂອ້ ໝາກຂຽບຫຼອດນີ້ໄດ໋ ຄົນໃສ່ຜີນີ້ ຢ່າລືມແທ້ໆ ຄົນໃສ່ບໍ່ຮອດ 10 ນາທີແຕກໂປະໂລດ. ເຊົາເນາະຕູ້ເນາະ. ມັນ ຈັກມັນຜິດກັນແນວໃດລະ. ໝາກຂຽບ ໝາກໄດ້ ໝາກດິບ ໝາກຫຍັງມານີ້. ຄັນມັນເຈັບຮ້ອນໆນັ້ນ ເປືອກໝາກເລັບໄມ້. ໂອ້ ເປືອກໝາກເລັບໄມ້ ເຮົາກິນໝາກມັນນີ້ນະ ມາພົ່ນໃສ່ຜີນັ້ນ ມັນເຈັບຮ້ອນ ເຈັບໄໝ້ ເຈັບທີ່ນັ້ນ ຖີບໂລດ ເປືອກໝາກເລັບໄມ້ນະ ມາພົ່ນໃສ່ ເຊົາໂລດ ອັນນີ້ກໍດີ ເຊົາເຈັບນັ້ນ. ປ້າເນາະ ຂອງດີ. ຂອງດີບອກຕໍ່. ຄືກັນກັບຮາກອັນ ຮາກ ໂອ້ຍ ລືມແລ້ວ ທາງມານີ້ໃນເດີ່ນໂຕນີ້ບໍ່ໄດ້ ຮາກອັນນັ້ນ ມັນຈະຄືອັນ ໂອ້ ຈັກຮາກຈັກກໍ ຂຶ້ນໄປເອົາ ຂຶ້ນໄປ ປີນັ້ນຈັ່ງວ່າ ຄັນວ່າອັນຄົນນັ້ນຖ່າຍບໍ່ໄດ້ອອກ. ປ້າໂຕ ມາໄປຫາໜໍ່ໄມ້ ຟັນຟືນໂປກໆ ໄດ້ແລ້ວແຫຼະໜໍ່ໄມ້ນະ ແລ້ວແລ້ວ. ສະບາຍດີເດີຕູ້ເດີ. ໂອ້ຍ ວ້າ ທີ່ວ່າເຮັດຫຍັງ ຫາຟືນ. ໂດຍ ບໍ່ໄດ້ຫຼັງຖ່ານບໍ່ຕູ້? ມັນບໍ່ ອັນນີ້ບໍ່ມີຖ່ານ ຖ່ານເບິດ. ເຂົ້າໄປກໍພໍດີລຳບາກນະ ອີ່ຕົ້ນພຸ້ນ. ແມ່ນຢູ່ເນາະ ທາງກະເນາະຕູ້. ທາງກໍຍາກນີ້ແຫຼະ. ໄປໄດ້ກິນແບບນີ້ແຫຼະ ສອງເຖົ້າອົດເອົາ. ເອົາທາງເພິ່ນເນາະ. ໂດຍ ຢາກກໍຕ້ອງອົດເອົາ ຫິວແຮງກໍອົດແຫຼະ ໄດ້ຊັ້ນ. ແຕ່ເກົ່າກໍຫຼັງຖ່ານບໍ່ຕູ້? ໂດຍ ເກົ່າກໍຫຼັງຖ່ານ. ຊ່ວງນີ້ຝົນເນາະ. ໂດຍ ໜ້າຝົນ ມີແຕ່ມີຟືນອັນນີ້ເນາະຕູ້ ງ່າຍຄືຟືນນີ້ກະເນາະ. ຊິແກງໜໍ່ໄມ້ໃຫ້ພໍ່ຕູ້ບໍ່ບັດນີ້? ໂດຍ ຢູ່ດຽວນີ້ນະ ເຮົາເວົ້າໄດ້ກໍເຊີຍດຽວນີ້ນະ. ໂອ້ ໂທລະສັບກໍສະໝ້ອຍແລ້ວດຽວນີ້. ບໍ່ມີໃຜໂທມາບໍ່? ບໍ່ມີດຽວນີ້. ໂອ້ ງຽບແລ້ວ ຄືວ່າແຫຼະເນາະ ອັນຜູ້ແສບຜູ້ສາວເພິ່ນກໍໜ້າຈະຮູ້ແລ້ວເນາະ ບັດນີ້. ມີແຕ່ຜູ້ປະໂຫຍດຫັ້ນແຫຼະໂທມາກວນເພິ່ນໄປໄດ້ ເມຍດີຢູ່ບໍ່? ໂອ້ ເຂົາເຄີຍຫຍອກລາວນະ. ມີບໍ່ແນວນີ້? ໂທມາຖາມວ່າເມຍຄົນນີ້ເປັນແນວໃດ ແນວນັ້ນແນວນີ້ບໍ່? ລາວກໍຄຸຍຢູ່ຕະຫຼາດພຸ້ນ ຢ່າລາວ ແນວເຂົາບໍ່ມາວຸ່ນວາຍເຮົາ. ຢູ່ໃຜຢູ່ມັນ ມາວຸ່ນວາຍ. ໂດຍ ແມ່ຕູ້ຊິເອົາຫຍັງບັດນີ້? ຕົ້ມໜໍ່ໄມ້ບໍ່? ເອົາຕູ້ອອກມາກໍ ລ້າງໝໍ້ ແລ້ວກໍໄດ້ໃສ່ໃໝ່. ໂດຍ ແຕ່ວ່າເສື້ອຜ້າໜ້າແພກໍແມ່ຕູ້ບໍ່ຊັກໃຫ້? ໂດຍ. ໂອ້ ວ່າໄດ້ຢູ່ກັນສອງຄົນເນາະຕູ້ເນາະ. ໂດຍ ຢູ່ສອງຄົນ ໄມ່ມີລູກໄມ່ມີເຕົ້າເນາະ. ເພິ່ນກໍວ່າຕ້ອງການຫັ້ນແຫຼະ ເຮົາມັນບໍ່ຕ້ອງການ. ໂອ້ ພໍ່ຕູ້ ໄປຫາໜໍ່ໄມ້ແປັບດຽວ. ເຮືອນບ້ານເຮົາຂ້ອຍໄດ້ ຊາວບ້ານເຮົາຂ້ອຍໄກ ລົງບຸ. ໂອ້ ແມ່ຕູ້ມາຢູ່ນີ້ນະ ໄປຫາຈັກເທື່ອແລ້ວໜໍ່ໄມ້ຢູ່ຫ້ວຍນີ້? ຍັງບໍ່ເຄີຍໄປຈັກເທື່ອ ຫາກໄປເທື່ອດຽວນີ້. ລາວບໍ່ພາໄປໄດ໋ ມີແຕ່ເພິ່ນບອກປ້າໃຫ້ລາວໄປເອງ. ໂອ້ ເພິ່ນບໍ່ໄດ້ພາໄປເນາະ. ເມື່ອວານນີ້ກໍລົງແຊມເຂົ້າ ເພິ່ນຢູ່ຖຽງ. ເຈົ້າບໍ່ແຊມນະ? ໂດຍ ລົກຫຍ້າແຊມເຂົ້າ ເພິ່ນຮ້ອງໃສ່ ມາ ຢູ່ຖຽງເບິ່ງບໍ່ໄດ້ບໍ່? ຈັກບໍ່ຄົນເມື່ອຍນີ້. ຢູ່ແລ້ວບາດນີ້. ອໍ ພໍ່ຕູ້ຮ້ອງໃສ່ໃຫ້ເບິ່ງຫຍັງນະຕູ້? ເພິ່ນວ່າເບິ່ງງົວ. ຢູ່ໄດ້ ຢູ່ຖຽງບໍ່ເຫັນບໍ່ ຄົນເຮັດວຽກເມື່ອຍໄດ້ຫວາ. ມາກໍຢູ່ແລ້ວບາດນີ້. ເພິ່ນກໍບໍ່ໄດ້ອັນເວົ້າຕໍ່ເນາະ. ບໍ່. ໂອ້ ເວົ້າເຮົາກໍເຊີຍ ໄປໃຜໄປມັນແລ້ວ ກໍຕໍ່ຍາວກັນ ມັນຜິດກັນໄດ໋. ໂດຍ ແມ່ນຢູ່ຕູ້ເອີຍ. ເຮົາກໍຕໍ່ຍາວໃຫ້ແດ່ ໄປໃຜໄປມັນ. ຕັ້ງແຕ່ຂໍມາແມ່ຕູ້ຍັງບໍ່ໄດ້ເມືອດິນບ້ານບໍ່? ຍັງ. ໂອ້ ຖ້າວ່າເມືອນີ້ຕ້ອງໃຫ້ພໍ່ຕູ້ພາເມືອບໍ່? ໂດຍ ຄັນເມືອໃຫ້ເພິ່ນພາເມືອແລ້ວ ຢ້ານເພິ່ນບໍ່ເຊື່ອ. ໂດຍ. ໂອ້ ເມືອພັດຍາກງົວຄວາຍເດ້ ແມ່ມັນກິນເຂົ້າກິນນ້ຳໝູ່. ຍາມນີ້ເນາະແມ່ຕູ້ເນາະ. ໂດຍ ຍາມນີ້. ເຂົ້າດຽວໜຶ່ງ ໜໍ່ໄມ້ເພິ່ນບັກຫຼາຍໜຶ່ງ. ໂດຍ. ເພິ່ນວ່າເສຍໜ້າຈະກິນໜໍ່ໄມ້ນັ້ນກໍ ເພິ່ນເວົ້າ. ຍາມໃດລະ ຖ້າເພິ່ນມື້ໃຫ້ກິນພຸ້ນແຫຼະ. ໂອ້ຍ ຍາມນີ້ໜໍ່ໄມ້ໄມ່ອຶດແມ່ຕູ້ເອີຍ. ຂາຍແຕ່ໜໍ່ໄມ້ມັນຫຼາຍຍາມນີ້. ເຮັດໃຫ້ກິນ ລາວກໍກິນ ລາວບໍ່ຕິ ສະບາຍແນວດຽວ. ອໍ ລາວພໍໃຈ ລາວກໍເຮັດເອງ ສະບາຍຢູ່. ແນວນີ້ເນາະ. ໂອ້ ເຮັດໄດ້ລາວກໍບໍ່ຕິ ກິນໄດ້ເບິດ. ກະຕິເຮັດກິນເອງ ບອກເພິ່ນ ລາວກໍເຮັດເອງລາວ. ຕິບໍ່ໄດ້ ເຮັດໃຫ້ກິນແລ້ວຕ້ອງກິນນະ. ໂດຍ. ເຖົ້າໄດ້ ໄດ້ຊິຕິຫຍັງ ເຈົ້າເຖົ້າເຂົາກໍເຖົ້າ ອົດເອົາກັນແລ້ວ. ໂດຍ. ເອົາແຕ່ໃຈຜູ້ດຽວບໍ່ໄດ້. ໂດຍ. ແຕ່ວ່າມື້ຂໍນັ້ນ ຂໍແລ້ວກໍມາເລີຍບໍ່ຕຸ? ໂດຍ. ໂອ້ ບໍ່ໄດ້ນອນຄ້າງຄືນເນາະ. ມາເລີຍ. ເຄື່ອງກໍເອົາມາເລີຍແມ່ນບໍ່ບັດນີ້? ບໍ່ໄດ້ເອົາເຄື່ອງຫຍັງມາ ເງິນກໍບໍ່ໄດ້ເອົາພໍກີບ ໃຫ້ເອື້ອຍໃຊ້ໜີ້ໃຊ້ສິນໃຫ້ ເພິ່ນແປງລົດແປງລາງໃຫ້ ຊາເລ້ງຫັ້ນເດ້ຄັນໜຶ່ງ ໃຫ້ເອື້ອຍເພິ່ນແປງໃຫ້ ເງິນຄ່າດອງກໍບໍ່ໄດ້ເອົາພໍກີບນຳເອື້ອຍ ໃຫ້ເອື້ອຍໃຊ້ໜີ້ໃຊ້ສິນ. ໂອ້ ໃຫ້ເພິ່ນໃຊ້ໜີ້ໃຫ້. ອໍ ແມ່ຕູ້ມີໜີ້ບໍ່? ໂດຍ ໄປເຊັນເອົາເຂົ້າສອງສອບ ລ້ານປາຍແລ້ວເດ້ ສອບລະ 600,000 ແລ້ວ. ອໍ ແປງຊາເລ້ງຫັ້ນອີກ 3,500 ຈ່າຍຄ່າໝູກໍ 1,000 ມັນກໍໝົດແລ້ວເງິນ. ຄອບຄົວເຮົາກໍທຸກຍາກ ເຮົາບໍ່ມີເງິນມີຄຳ. ໂດຍ ແຕ່ທາງພໍ່ຕູ້ເພິ່ນກໍບໍ່ໄດ້ວ່າແນວໃດບໍ່? ເພິ່ນບໍ່ໄດ້ວ່າຫຍັງໃດ ມີແຕ່ເພິ່ນຖາມ ຈະເອົາຈັກກີບເງິນນະ ບໍ່ໄດ້ເອົາວ່າ ເພິ່ນບໍ່ເອົາກໍຢ່າ ເພິ່ນວ່າ ປະໃຫ້ເອື້ອຍນ້ອງໃຊ້. ອໍ ເພິ່ນກໍເຂົ້າໃຈເນາະ. ໂດຍ. ໂອ້ ເພິ່ນບໍ່ໄດ້ວ່າຫຍັງ. ໂດຍ ແມ່ຕູ້ຄືຊິຮ້ອນເນາະ. ຮ້ອນໄດ໋. ມີຢານາງບໍ່ ແກງໜໍ່ໄມ້ນີ້ນະ? ມີຢູ່. ຊື້ມາໄວ້ບໍ່ແມ່ຕູ້? ເອື້ອຍເອົາມາໃຫ້. ໄປ ຂ້ອຍຈະໄປທາງເດີນີ້ນະ. ແລ້ວແລ້ວ ບໍ່ ດຽວນີ້ ບໍ່ໄດ້ ບໍ່ມີເນາະ. ບໍ່ ແຕ່ວ່າເພິ່ນຮູ້ແລ້ວເນາະ ວ່າພໍ່ຕູ້ເອົາເມຍ. ເຂົາຊິຮູ້ໃນຄລິບນີ້ແຫຼະ. ແມ່ນແຫຼະ ຕູ້ເອີຍເນາະ. ເຂົາກໍເບິ່ງຄລິບຄືກັນ. ໂດຍ ເຂົາກໍຮູ້ແລ້ວ ເຂົາກໍບໍ່ໂທມາແລ້ວ. ໂທກໍບໍ່ເປັນຫຍັງດອກ ຂະນະນັ້ນເຮົາກໍບອກເຂົາເອົາເມຍແລ້ວ ເອົາເມຍແລ້ວເນາະ. ເຂົາກໍຢ່າແລ້ວ. ໂອ້ ໂດຍ ບໍ່ແມ່ນວ່າເຂົາ ສົມມຸດວ່າຮູ້ຈັກແລ້ວກໍຍັງໂທມາຢູ່ ມັນກໍແປວ່າຢາກພະໂລກັນແລ້ວນັ້ນນະ. ແມ່ນແລ້ວເນາະ. ຢາກໃຫ້ຜິດເລັວກັນແລ້ວເນາະ. ຄືກັນກັບເມຍ ກໍຮູ້ຈັກແລ້ວກໍຊິຫາຖືແຕ່ຄວາມຮ້າຍກໍບໍ່ໄດ້. ໂດຍ ແມ່ນບໍ່ລະ? ໂດຍ ຂອງເຮົາກໍ ຄືສົມມຸດວ່າຢູ່ນຳກັນຄືມື້ນີ້ ເຮົາກໍບໍ່ໄດ້ໄປຫຼິ້ນເຂົາແມ່ນບໍ່? ໂດຍ ແມ່ນແລ້ວເນາະ. ເຂົາໂທມາ ຜູ້ມັນໂທມາມັນບໍ່ຈັກວ່າເຮົາເອົາເມຍນະ. ໂດຍ ຖືເປັນຄວາມຮ້າຍກໍບໍ່ໄດ້. ໂດຍ ແມ່ນແລ້ວເນາະ ຊັ້ນນະ ພໍ່ຕູ້ເນາະ. ໂທນີ້ມັນກໍຜູ້ບໍ່ຈັກແລ້ວມັນຍັງໂທມາ. ໂດຍ ຜູ້ລາງຄົນໂທມາ ເຮົາກໍບອກ ແຕ່ວ່າບໍ່ແມ່ນແຕ່ແມ່ຍິງ ຜູ້ຊາຍເຮົາກໍບອກ. ໂດຍ ຮູ້ຈັກເບິດ ຄືກັນກັບມື້ນັ້ນ ວານນີ້ແຫຼະນີ້ ໝໍມັນຢູ່ເມືອງຊົນນີ້ ມັນວ່າ ໂອ້ຍ ດີໃຈນຳເດ້ ມັນວ່າ ດີໃຈຫຍັງວະ ດີໃຈເຈົ້າໄດ້ເອົາເມຍແລ້ວ ວ່າຊັ້ນ. ກໍເລີຍວ່າດີໃຈຫຍັງ ເຮົານີ້ໄປຫຼິ້ນນຳຢູ່ ມາກໍມາ ວ່າບໍ່ເປັນຫຍັງ. ໂອ້